ກາດເປັນປ່າດົງດິບເນາະ ຢູ່ກາງປ່າກາງພູແບບນີ້. ກາບສະບາຍດີພໍ່ແມ່ພີ່ນ້ອງເນາະ. ຄລິບນີ້ບ່າວຫຼັງຈະພາໄປທ່ຽວນ້ຳຕົກຕາດກຳແຫງເນາະ, ເຊິ່ງວ່ານ້ຳຕົກຕາດແຫ່ງນັ້ນກະຢູ່ໝູ່ບ້ານແຫ່ງໜຶ່ງຢູ່ກາງປ່າກາງດອຍພຸ້ນເນາະ, ຢູ່ທາງເມືອງຮຸນ ແຂວງອຸດົມໄຊເນາະ ຢູ່ທາງພາກເໜືອ. ເຊິ່ງວ່າເສັ້ນທາງເຂົ້າກໍຢູ່ທາງດ້ານຊ້າຍມືນີ້ເນາະ, ເຂົ້າທາງບ້ານຈັນໄຕເນາະ. ທາງເຂົ້າໄປກໍຈະເປັນປະມານນີ້. ເຊິ່ງວ່ານີ້ແມ່ນບ້ານຈັນໄຕເນາະ, ບ້ານຈັນໄຕຢູ່ເມືອງຮຸນ ແຂວງອຸດົມໄຊເນາະ, ພາກເໜືອຂອງປະເທດລາວ. ມາແຍກເຂົ້າບ່ອນນີ້ກໍໄປຕາດນ້ຳແຫ້ງເນາະ. ເຊິ່ງວ່າຖ້າໄປຊື່ໆ ເມື່ອກີ້ກໍໄປເມືອງປາກແບງ ແຂວງອຸດົມໄຊເນາະ. ແຍກຊ້າຍເຂົ້າມານີ້ກໍເປັນເສັ້ນທາງເຂົ້າໄປນ້ຳຕົກຕາດນີ້ລະ, ເປັນນ້ຳຕົກຕາດຢູ່ດອຍພຸ້ນເນາະ, ຢູ່ໝູ່ບ້ານ ຢູ່ກາງປ່າກາງດອຍພຸ້ນ. ດຽວໄປເບິ່ງນຳກັນວ່າຖະໜົນຫົນທາງຈະເປັນຈັ່ງໃດ, ເພາະວ່າບ່າວຫຼັງກໍບໍ່ໄດ້ມາເກືອບຮອດປີແລ້ວເນາະ. ໄປເບິ່ງວ່ານ້ຳຕົກຕາດຊ່ວງນີ້ນ້ຳຈະງາມຫຼືບໍ່, ເພາະວ່າຊ່ວງນີ້ກະເປັນຊ່ວງເດືອນ 3 ເນາະ, ອີກປະມານ 20 ປາຍມື້ກະຈະຮອດບຸນສົງການລະ. ຕອນນີ້ບ່າວຫຼັງກະກັບມາບ້ານແລ້ວເດີເນາະ, ຈາກຄລິບກ່ອນໆທີ່ບ່າວຫຼັງພາໄປທ່ຽວຢູ່ນະຄອນຫຼວງວຽງຈັນເນາະ, ໄປທ່ຽວຊົມບັນຍາກາດໃນເມືອງ, ເບິ່ງຖະໜົນຫົນທາງໃນເມືອງກະ ໂອ້ ຈະເລີນຫຼາຍເນາະ. ແຕ່ກະວຸ່ນວາຍໜ້ອຍໜຶ່ງ. ເຊິ່ງວ່າຕອນນີ້ບ່າວຫຼັງກະກັບມາບ້ານແລ້ວເດີ. ຕອນນີ້ບ່າວຫຼັງຈະພາພໍ່ແມ່ພີ່ນ້ອງເນາະ ໄປທ່ຽວນ້ຳຕົກຕາດນ້ຳແຫ້ງ ຢູ່ໝູ່ບ້ານແຫ່ງໜຶ່ງເນາະ, ຢູ່ກາງປ່າກາງດອຍພຸ້ນແຫຼະ, ຢູ່ໄກຈາກຕົວເມືອງກະປະມານ 10 ປາຍກິໂລເນາະ. ບ້ານຂອງບ່າວຫຼັງນີ້ກະຢູ່ເມືອງຮຸນ ແຂວງອຸດົມໄຊເນາະ, ຢູ່ທາງພາກເໜືອຂອງປະເທດລາວ. ບ່າວຫຼັງໄດ້ກັບມາບ້ານແລ້ວກະຈະພາຂຶ້ນໄປທ່ຽວຊົມທຳມະຊາດບາດນີ້ນະ. ໄປທ່ຽວນ້ຳຕົກເນາະ. ຈາກຫຼາຍຄລິບກ່ອນທີ່ພາໄປຫຼິ້ນ ເບິ່ງບັນຍາກາດໃນເມືອງ, ໄປທ່ຽວປະຕູໄຊບໍ ຫຼືວ່າໄປເບິ່ງບັນຍາກາດຕ່າງໆເນາະ, ການໃຊ້ຊີວິດຂີ່ລົດຢູ່ໃນຖະໜົນຫົນທາງຢູ່ໃນເມືອງ ຢູ່ວຽງຈັນເນາະ. ມື້ນີ້ບ່າວຫຼັງກໍພາມາເບິ່ງພາບບັນຍາກາດຢູ່ບ້ານນອກຄອກນາຄືເກົ່າມື້ນີ້ເນາະ. ໄປໃສກໍບໍ່ຄືບ້ານເຮົາ ພໍ່ແມ່ພີ່ນ້ອງ. ຢູ່ບ້ານອື່ນເມືອງອື່ນ ເຖິງວ່າຈະຈະເລີນສ່ຳໃດກໍຢ່າເນາະ ກໍບໍ່ຄືບ້ານເຮົາເນາະ. ເຖິງບ້ານເຮົາຈະເປັນບ້ານນອກຄອກນາ ແຕ່ກໍອົບອຸ່ນ. ດຽວມາເບິ່ງວ່າຖະໜົນຫົນທາງຈະເປັນຈັ່ງໃດ ເພາະວ່າບ່າວຫຼັງບໍ່ໄດ້ມາເກືອບຮອດປີແລ້ວ ເສັ້ນທາງເສັ້ນນີ້ນະ. ມີໝູ່ບ້ານໜຶ່ງເນາະ ລະຫວ່າງທາງ. ອັນນີ້ຈະແມ່ນບ້ານນ້ຳເຫັນເນາະ. ດຽວນີ້ໜ້າຈະມີໄຟຟ້າໃຊ້ແລ້ວເນາະ ເພາະວ່າແຕ່ກີ້ຍັງບໍ່ທັນມີໄຟຟ້າໃຊ້ເທື່ອ. ນີ້ ດຽວນີ້ເຫັນຫຼັກເສົາໄຟຟ້າແລ້ວ. 3-4 ປີກ່ອນນີ້ບ່າວຫຼັງມາຍັງບໍ່ທັນມີໄຟຟ້າເທື່ອເນາະ ໝູ່ບ້ານແຫ່ງນີ້ນະ. ແຕ່ວ່າປັດຈຸບັນນີ້ມີໄຟຟ້າແລ້ວ. ດຽວບ່າວຫຼັງຈະຊອກຊື້ນ້ຳກິນກ່ອນ ຖ້າເຂົາເຈົ້າເປີດຮ້ານນະ. ມີຄົນເປີດຮ້ານບໍ່ນໍ? ມີຮ້ານໜຶ່ງ. ໂອ້ ມີນ້ຳມັນອີກຕື່ມ. ໂອ້ ມີນ້ຳມັນເນາະ. ນີ້ລິດເທົ່າໃດນີ້? ລິດ 60 ພັນ. ລິດໜຶ່ງເນາະ. ບໍ່ຮອດຕິ ຮອດອະ? 800 ບໍ່ຮອດລິດ 60 ພັນ. ໂອ້ ຕອນກັບກ່ອນຄ່ອຍມາຊື້. ເອົາ M100 ເດ້. ເອົາ ຕອນນີ້ກໍນັ່ງພັກຜ່ອນໜ້ອຍໜຶ່ງນະ ກິນ M100. ເມື່ອຍໄກ ເມື່ອຄືນນີ້ນອນເດິກນະ ຕັດຕໍ່ຄລິບເດິກທຸກມື້ນະ. ອອກຈາກວຽງມາຮອດບ້ານເມືອງຮຸນນີ້ 3 ໂມງເຊົ້າ. ບ່າວຫຼັງຂີ່ລົດໝົດມື້ໝົດຄືນ ສອດແຈ້ງເລີຍ. ໃຜຢາກເບິ່ງຄລິບນັ້ນນີ້ ໃຫ້ໄປເບິ່ງຊ່ອງອັນບ່າວຫຼັງເດີ. ເອົາ ເດີນທາງຕໍ່ໄປເນາະ. ພໍແຕ່ມາຮອດບ້ານ ບ່າວຫຼັງກະລຸຍເລີຍເນາະ ຂຶ້ນດອຍເລີຍ ບໍ່ໄດ້ພັກເລີຍ. ບ່າວຫຼັງອອກຈາກວຽງມາ 9 ໂມງຕອນເຊົ້າ ມາຮອດອຸດົມໄຊ 3 ໂມງຕອນເຊົ້າເນາະ. ບ່າວຫຼັງຂັບລົດບໍ່ພັກບໍ່ຜ່ອນເລີຍ ບໍ່ນອນເນາະ. ຢາກລອງເບິ່ງວ່າເປັນຈັ່ງໃດ ມາເກືອບບໍ່ລອດນະ. ເພາະວ່າຢູ່ອຸດົມໄຊຈະໜາວ ບ່າວຫຼັງບໍ່ຮູ້ຄິດວ່າຮ້ອນຄືຢູ່ວຽງເນາະ. ມາຮອດອຸດົມໄຊແລ້ວວ່າອາກາດໜາວໜ້ອຍໜຶ່ງ. ເອົາ ບາດນີ້ລຸຍກັນຕໍ່ຂຶ້ນດອຍບາດນີ້ນະ. ຈາກຂີ່ລົດຕິດໄຟແດງ ຖະໜົນຫົນທາງ ທາງລຽບໃນເມືອງ ແຕ່ວ່າຕິດໄຟແດງລົດຫຼາຍແອອັດ ແອອັດເນາະ ແຕ່ວ່າມາທາງດອຍບໍ່ມີໄຟແດງ ແຕ່ວ່າຖະໜົນຫົນທາງກໍຈະລຳບາກໜ້ອຍໜຶ່ງ ແຕ່ວ່າປາຍທາງນີ້ສວຍງາມແນ່ນອນເນາະ. ໂອ້ ໂອ້ ຕົງໜ້ານີ້ລອຍບໍ່ຈຸພື້ນເລີຍເນາະ. ຖ້າເປັນລົດວິບາກນີ້ຄັກຢູ່ ມາແບບນີ້ນະ. ໂອ້ ຍາມຝົນນີ້ມາບໍ່ໄດ້ເດີ ຍາມຝົນນີ້ ມາຍາມຝົນນີ້ລຳບາກເນາະ. ຫຼັງຈາກຂຶ້ນດອຍ ບາດນີ້ກໍລົງດອຍບາດນີ້ນະ. ລະດູຝົນ ຝົນຕົກນີ້ທາງມື່ນເລີຍນະ ບາດນີ້ນະ. ເບິ່ງໜ່ວຍພູນີ້ເປັນ ຖ້າຮອດຍາມລະດູເຂົາປູກນີ້ ເຂົາເຈົ້າຈະປູກສາລີເນາະ ເຮັດໄຮ່ສາລີ ແຕ່ວ່າຊ່ວງນີ້ຍັງບໍ່ຮອດຍາມເທື່ອ. ໜ້າຈະແລ້ວບຸນສົງການພຸ້ນແຫຼະ ເຂົາເຈົ້າຈຶ່ງໄຖສວນຕື່ມ. ຊ່ວງປູກສາລີນີ້ ແຖວນີ້ນີ້ ໂອ້ ຂຽວງາມຂະໜາດ. ແຕ່ວ່າມາຊ່ວງເດືອນ 3 ນີ້ ເຂົາເຈົ້າຍັງບໍ່ທັນປູກ ກະເປັນແບບນີ້ເນາະ ບໍ່ງາມປານໃດ. ມາເຫັນອີກໝູ່ບ້ານໜຶ່ງເນາະ ແຕ່ວ່າໝູ່ບ້ານນີ້ ແຖວນີ້ຈະບໍ່ໄດ້ຢູ່ທົ່ງພຽງເນາະ ຈະຢູ່ຕາມສັນພູແບບນີ້ເລີຍ. ແຕ່ວ່າຄົນຢູ່ດອຍນີ້ມີເງິນເດ້ ເພາະວ່າເຂົາເຈົ້າເຮັດການກະເສດເນາະ ປູກພືດລ້ຽງສັດນີ້ຫຼາຍຢ່າງ. ເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ ຕິດຕາມບ່າວຫຼັງນີ້ ພາໄປເບິ່ງບັນຍາກາດໃນເມືອງ ກັບພາມາເບິ່ງບັນຍາກາດຢູ່ດອຍນີ້ ເປັນຈັ່ງໃດ? ໂອ້ ມີຮ້ານໜຶ່ງ ຮ້ານຂາຍເຄື່ອງ ເປັນເສົາຍົກສູງແບບນີ້ເລີຍ. ໂອ້ ແຕ່ວ່າບ່າວຫຼັງເບິ່ງຢູ່ດອຍນີ້ມີນ້ຳມັນຕະຫຼອດເນາະ. ໃນເມືອງຄືວ່າບໍ່ມີນ້ຳມັນແອັດຊັງຫວາ ບັດຢູ່ດອຍລະວ່າມີເນາະ. ແບບນີ້ຈະຕ້ອງໄດ້ມາຊື້ຢູ່ດອຍເອົາແບບນີ້ນະ. ເຈີແມ່ນ້ຳນີ້ລະ ຂີ່ລົດລຸຍນ້ຳຕໍ່ເນາະ. ບຸກນ້ຳລຸຍຫ້ວຍໄປ ກ່ອນຈະໄປເຫັນນ້ຳຕົກຕາດກໍບໍ່ແມ່ນເລື່ອງງ່າຍເນາະ. ເຖິງວ່າເສັ້ນທາງຈະລຳບາກຈະໄກສ່ຳໃດກໍໄປນະ ເພາະວ່າໃຈມັກເນາະ. ຕອນນີ້ກໍໃນທີ່ສຸດກໍມາຮອດແລ້ວເນາະ. ເປັນໝູ່ບ້ານໜຶ່ງທີ່ຢູ່ກາງປ່າກາງດອຍແບບນີ້. ຊາວບ້ານທີ່ຢູ່ນີ້ກໍແມ່ນຊົນເຜົ່າມົ້ງ ແລ້ວກໍຊົນເຜົ່າກຶມຸເນາະ ສ່ວນຫຼາຍທີ່ອາໄສຢູ່ນີ້ນະ. ແຕ່ວ່າຊາວບ້ານຢູ່ນີ້ ຕາມທີ່ບ່າວຫຼັງເບິ່ງສັງເກດ ແຕ່ລະຄອບຄົວກໍຄ່ອນຂ້າງທີ່ຈະມີຖານະໝົດເນາະ. ເຈົ້າມີເງິນຊື້ລົດຟອດ ລົດຊິງ ລົດໃຫຍ່ ລົດໄວ້ຕາງເຄື່ອງແບບນີ້ນະ. ບັນຍາກາດຕອນສວຍແບບນີ້ ສ່ວນຫຼາຍຈະບໍ່ເຫັນຊາວບ້ານຢູ່ເນາະ ເພາະວ່າຊາວບ້ານເຂົາເຈົ້າຈະໄປໄຮ່ໄປສວນໝົດຊ່ວງນີ້ນະ. ຕອນແລງພຸ້ນແຫຼະເຂົາເຈົ້າຈຶ່ງມາ ກໍຄືກັບໃນເມືອງເນາະ. ບ່າວຫຼັງຂີ່ລົດໃນເມືອງຢູ່ວຽງນີ້ປະມານ ເວລາ 1 ໂມງ 2 ໂມງນີ້ ຢູ່ຖະໜົນຫົນທາງນີ້ບໍ່ມີລົດເດ້ ເພາະວ່າເຂົາເຈົ້າກໍ ຊາວບ້ານຊາວເມືອງກໍເຮັດວຽກເຮັດການຢູ່ຫ້ອງແລຫ້ອງການເນາະ ຫ້ອງແອພຸ້ນ. ຢູ່ດອຍຄືກັນ ເວລານີ້ຊາວບ້ານກໍຢູ່ໄຮ່ຢູ່ສວນເນາະ ບໍ່ໄດ້ຢູ່ກາງບ້ານ. ເວລາ 6 ໂມງແລງກໍຈຶ່ງມາຈາກໄຮ່ຈາກສວນເນາະ ຂີ່ລົດຊິງບໍ ຂີ່ລົດມາລຸກມາແຕ່ໄຮ່ແຕ່ສວນ ເກັບຜັກຫັກໜໍ່ມາແຕ່ໄຮ່ແຕ່ສວນເນາະ. ບັນຍາກາດກໍຄຶກຄື້ນຟົດຟື້ນເນາະ. ໃນເມືອງຄືກັນ ຄົນໃນເມືອງ 4 5 ໂມງແລງກໍເລີກວຽກຈາກຫ້ອງການເນາະ. ຢູ່ຖະໜົນຫົນທາງກໍ ປາໂທ້ ລົດເຕັມເລີຍແຫຼະ ເພາະວ່າຄົນກໍເລີກວຽກເລີກການ ຟ້າວໄປຫາຢູ່ຫາກິນຊອກກິນເນາະ. ກໍຄືກັນເນາະ ວິຖີຊີວິດຢູ່ເມືອງກັບຢູ່ດອຍ. າຂີ່ລົດກາຍບ້ານຄົນມາໜ້ອຍໜຶ່ງ ກະລົງມານີ້ກະມີນ້ຳຕົກຕາດເນາະ. ໂອ້ ຊ່ວງນີ້ມີນ້ຳຫຼາຍຢູ່ ອາກາດຮ້ອນໆແບບນີ້ໜ້າຈະມີຄົນມາຫຼິ້ນເນາະ. ຮອດແລ້ວເດີ ນ້ຳຕົກຕາດ ເຫັນບໍ່ ປາຍທາງນີ້ສວຍງາມແນ່ນອນເນາະ ຄືທີ່ບ່າວຫຼັ່ງໄດ້ເວົ້າ ລະຫວ່າງທາງລຳບາກ ທຸລະກັນດານ ແຕ່ວ່າປາຍທາງນີ້ສວຍງາມແນ່ນອນ. ທາງດ້ານນີ້ເນາະ. ໂອ້ ແຕ່ວ່ານ້ຳໜ້ອຍເນາະ ຊ່ວງນີ້ເນາະ. ນ້ຳມີແຕ່ໜ້ອຍດຽວ ນ້ຳບໍ່ຫຼາຍເນາະ. ໂອ້ ຟາກນັ້ນກະມີຄົນມາຫຼິ້ນມາທ່ຽວເນາະ. ເອົາລົດຈັກແບບນີ້ຂີ່ມາຄົນດຽວເນາະ. ໂອເຄເນາະ ດຽວຈະເກັບພາບບັນຍາກາດໃຫ້ເບິ່ງ ເຊິ່ງວ່າຕາດນ້ຳແຮງນີ້ກະມີຫຼາຍຊັ້ນເນາະ ຂຶ້ນໄປດ້ານເທິງພຸ້ນ. ຢູ່ໝູ່ຮຸນນີ້ຈະມີສອງຕາດ ອັນນີ້ມີຕາດນ້ຳແຮງ ແລ້ວກະຕາດຕາແຫຼ ແຕ່ວ່າຕາດຕາແຫຼນີ້ງາມກວ່ານີ້ແນ່ນອນ ແຕ່ວ່າຢູ່ໄກ ເສັ້ນທາງກະລຳບາກກວ່ານີ້ຕື່ມອີກເນາະ. ແຕ່ວ່າຄລິບນີ້ພາເບິ່ງອັນຕາດນ້ຳແຮງກ່ອນ. ເບິ່ງບັນຍາກາດລອບໆ. ຂີ່ລົດມານີ້ຮ້ອນແທ້ຮ້ອນວ່າເນາະ ມາຮອດນີ້ແລ້ວກະອາກາດເຢັນເລີຍ ແຕ່ວ່າເສຍດາຍຊ່ວງນີ້ນ້ຳມັນບໍ່ຫຼາຍ ຖ້າວ່ານ້ຳຫຼາຍນີ້ຄັກກວ່ານີ້ເນາະ ງາມກວ່ານີ້ແຫຼະ. ພຸ້ນ ສອງສາວເພິ່ນນັ່ງຖ້າຢູ່ນັ້ນລະ. ເອົາ ໄປທາງໃດ ໄປທາງໃດ? ໂອ້ ຊິເອົາຜູ້ໃດເນາະ? ເພິ່ນ ສະບາຍດີເນາະ. ໄປວຽງຫາກະມາ ເນາະ. ໂອ້ ເຫັນນາຍເພິ່ນ ເອົາໂທນປ່ອຍເທິງແລ້ວນະ. ບໍ່ເຫັນກັນດົນລະ. ງາມ 5 ປີແລ້ວບໍ່ເຫັນກັນເນາະ. ເປັນນ້ອງສາວເກືອບບໍ່ຈື່ແລ້ວບັດນີ້. ນັບກ່ອນ ລືມລະ. ຕາດບ້ານເຮົາ ມາຮອດແລ້ວເດີນີ້ ນ້ຳຕົກຕາດນ້ຳແຮງ ບ້ານກະຕັງຢາເນາະ. ມາຮອດແຕ່ສວຍພຸ້ນ. ຈັກໂມງແລ້ວດຽວນີ້? 6 ໂມງແລ້ວ. ມາຮອດແຕ່ຕອນ 2 ໂມງ ບໍ່ໄດ້ຖ່າຍຄລິບເນາະ ນັ່ງນຳຜູ້ສາວ. ບ່າວຫຼັ່ງວ່າຈະພາ FC ມາເບິ່ງອັນນ້ຳຕົກຕາດ ແຕ່ວ່າມາຮອດແລ້ວຜູ້ສາວພາກິນເບຍ ກໍເລີຍວ່າບໍ່ໄດ້ຖ່າຍຄລິບ. ມາຮອດແຕ່ 2 ໂມງ ຕອນນີ້ເປັນເວລາ 6 ໂມງແລ້ວ. ບັນຍາກາດ ນ້ຳຕົກຕາດນ້ຳແຮງເນາະ. ບ່າວຫຼັ່ງວ່າຈະມາຖ່າຍຄລິບອັນນ້ຳຕົກຕາດ ແຕ່ວ່າພໍດີແມ່ນຜູ້ສາວກິນເບຍແລ້ວ ເຂົາເຈົ້າວ່າໃຫ້ກິນນຳເຂົາເຈົ້າກ່ອນ ບຶດດຽວຕະຫຼອດຈົນວ່າມືດແລ້ວເນາະ. ສະໄໝກ່ອນ ແຕ່ກີ້ນະ ບ່ອນນີ້ຈະມີນ້ຳມາໄດ້ ບ່ອນນີ້ນະ ເປັນນ້ຳໝົດເນາະ. ແຕ່ວ່າຕອນນີ້ສາເຫດຍ້ອນບໍ່ມີນ້ຳ ກໍຍ້ອນວ່າຊາວບ້ານວ່າມີຮູຢູ່ນີ້ນະ. ດຽວຈະພາໄປເບິ່ງ ມີຮູບ່ອນນີ້ເນາະ ເຫັນບໍ່ ບ່ອນນີ້ນະ. ແຕ່ກີ້ບ່ອນນີ້ມັນ ຊາວບ້ານເຂົາເຈົ້າອັດແລ້ວ ອັດຮູນະ. ຖ້າວ່າເຮົາອັດຮູບ່ອນນີ້ນີ້ ນ້ຳມັນຈະເຕັມບ່ອນນີ້ນະ. ແຖວນີ້ມັນຈະມີນ້ຳໝົດ ແຕ່ວ່າດຽວນີ້ຮູມັນອອກຕື່ມ ກໍບໍ່ເຂົ້າໃຈເນາະ. ຊາວບ້ານວ່າຢູ່ນີ້ມີຮູນະ ເຫັນບໍ່ ຢູ່ນີ້ນະ ຈະມີຮູບ່ອນນີ້ເນາະ. ນ້ຳຈະໄຫຼໄປນີ້ ລອດໄປນີ້ ແລ້ວກໍໄປທາງດ້ານພີ້. ຊາວບ້ານວ່າອັດຫຼາຍເທື່ອແລ້ວ ຮູບ່ອນນີ້ນະ. ອັດແລ້ວກໍເປັນຕື່ມ ອັດແລ້ວກໍມີຕື່ມເນາະ. ເລື່ອງແບບນີ້ຊາວບ້ານວ່າບໍ່ເຊື່ອກໍເປັນຕາເຊື່ອ ເພາະວ່າຮູບ່ອນນີ້ຊາວບ້ານກໍອັດຫຼາຍເທື່ອແລ້ວ ອັດແລ້ວກໍເປັນຮູຕື່ມເນາະ. ຢູ່ທາງດ້ານເທິງພຸ້ນກໍຍັງມີຕື່ມເນາະ ນ້ຳ ມີຫຼາຍຊັ້ນເນາະ ເປັນຊັ້ນເປັນຊັ້ນໄປ ຈົນຮອດຈອມພູພຸ້ນແຫຼະ. ປັນນ້ຳຕົກຕາດທີ່ຢູ່ກາງປ່າກາງດອຍເນາະ. ຕອນບ່າວຫຼັງບຸກເບີກຊ່ອງໃໝ່ໆ ແຕ່ກີ້ບ່າວຫຼັງກໍເຄີຍມາຖ່າຍຄລິບໃຫ້ເບິ່ງແລ້ວເນາະ ນ້ຳຕົກຕາດແຫ່ງນີ້ນະ. ແລ້ວກໍບ່າວຫຼັງໄປຢູ່ວຽງ ແລ້ວກໍພໍດີກັບບ້ານ ແລ້ວກໍເລີຍວ່າພາມາເບິ່ງອີກຄັ້ງເນາະ. ແຕ່ກີ້ນ້ຳໃຫຍ່ນີ້ງາມເນາະ ແຕ່ວ່າເສຍດາຍບໍ່ນີ້ມັນມີຮູລະ ນ້ຳກໍເລີຍວ່າບໍ່ໃຫຍ່ ນ້ຳໄຫຼອອກຮູຕະຫຼອດນະ. ຢູ່ທາງດ້ານພຸ້ນນີ້ແມ່ນອັນຄົນໄທເນາະ ເຂົາເຈົ້າມາເຮັດບ່ອນທ່ອງທ່ຽວ. ເປັນປ່າດົງດິບເນາະ ຢູ່ກາງປ່າກາງພູແບບນີ້ ຢູ່ຈອມພູເນາະ ມີແຕ່ຕົ້ນໄມ້ໃຫຍ່ໆນະແຖວນີ້ນະ. ຢູ່ໄກຈາກຕົວເມືອງນີ້ປະມານ 10 ປາຍກິໂລນະ. ຕົ້ນໄມ້ອັນນີ້ຕັ້ງແຕ່ບ່າວຫຼັງຍັງນ້ອຍໆພຸ້ນເນາະ ຍັງຄືເກົ່ານີ້ ຫຼາຍປີແລ້ວ ຕົ້ນໄມ້ໃຫຍ່ນະ. ຕອນບ່າວຫຼັງຂີ່ລົດມານີ້ອາກາດຮ້ອນນະ ໜາວແທ້ ອາກາດຮ້ອນແທ້ຮ້ອນວ່າ ແລ້ວກະມາຮອດນ້ຳຕົກຕາດນີ້ໜາວເລີຍ. ຍາມບຸນສົງການນີ້ເຂົາເຈົ້າຈະມາຈັດງານອັນຢູ່ນີ້ເນາະ ເຈົ້າມາເຮັດຂາຍເຄື່ອງ ແລ້ວກໍຫຼຽວໝາກເບັງນະ ເຮັດຫຼາຍຢ່າງເນາະ. ໂຕະຢູ່ພຸ້ນນີ້ໃຫ້ເຊົ່າເນາະ ນັ່ງນີ້ອັນ 30,000 ກີບເນາະ ຕໍ່ໂຕະນະ ໂຕະໜຶ່ງນະ. ອັນນັ້ນແມ່ນອັນເຂົາເຈົ້າມານອນເຝົ້າເຄື່ອງ ເພາະວ່າຢູ່ນັ້ນນີ້ເຂົາເຈົ້າຈະມາເຮັດສຳປະທານຢູ່ນີ້ເນາະ ເຮັດເປັນແຫຼ່ງທ່ອງທ່ຽວນະ ເຮັດບ້ານພັກຣີສອດນະ. ຢູ່ເທິງພຸ້ນຍັງມີຕື່ມເນາະ ມີຫຼາຍຊັ້ນນ້ຳຕົກຕາດນະ ແຕ່ອັນມືດ ບ່າວຫຼັງບໍ່ກ້າຂຶ້ນໄປນະ. ຕອນຄ່ຳນີ້ບໍ່ກ້າຂຶ້ນໄປເນາະ ບັນຍາກາດນີ້ຢ້ານ ເບິ່ງຕົ້ນໄມ້ມີແຕ່ຕົ້ນໄມ້ໃຫຍ່ໆໝົດ. ລົດຈັກຄັນນີ້ຂອງບ່າວຫຼັງນີ້ບໍ່ທຳມະດາເດ້ ໄປຮອດກວ່າວຽງຈັນພຸ້ນເນາະ 600 700 ກິໂລນີ້ ໄປໃສມາໃສກໍໄປຮອດແລ້ວ ລົດຈັກຄັນນີ້ນະ. ປ່ຽນບັນຍາກາດນະ ພໍ່ແມ່ພີ່ນ້ອງ ພາມາເບິ່ງພາບບັນຍາກາດຢູ່ດອຍບັດນີ້ນະ. ຫຼາຍຄລິບລະທີ່ພາໄປເບິ່ງໃນເມືອງເນາະ ເດືອນປາຍບ່າວຫຼັງໄປຢູ່ວຽງນະ. ອັນນີ້ກໍເປັນວິຖີຊີວິດຊາວບ້ານຢູ່ດອຍເນາະ ຈາກຫຼາຍຄລິບທີ່ພາໄປເບິ່ງວິຖີຊີວິດຄົນໃນເມືອງ ສັບສົນວຸ່ນວາຍເນາະ ຂີ່ລົດໃນເມືອງລົດຫຼາຍ ລົດຕິດໄຟແດງຕະຫຼອດ. ມື້ນີ້ບ່າວຫຼັງກໍພາມາເບິ່ງພາບບັນຍາກາດຢູ່ດອຍ ບໍ່ມີແລ້ວເນາະ ໄຟດຳໄຟແດງ ບໍ່ມີເຮືອນຕຶກເຮືອນກໍ່ແລ້ວບັດນີ້ນະ ມີແຕ່ພູຜາປ່າໄມ້ຕົ້ນໄມ້ໃຫຍ່ ມີແຕ່ພູເຂົາຫັ້ນແຫຼະ. ພາມາເບິ່ງບັດນີ້ນະ ປ່ຽນບັນຍາກາດເນາະ ພາໄປເບິ່ງໃນເມືອງ ແລ້ວກໍພາມາເບິ່ງຢູ່ດອຍບັດນີ້. ມີຫຍັງຕົກ? ໂອ້ ເຈົ້າໄດ້ຟືນຫຼາຍເນາະ. ເມື່ອກີ້ລອງຫຍອກກັນ ລາວກໍເຊື່ອໄດ້ດັກເນາະວ່າເຄື່ອງຕົກ. ເປັນຕາມືດເນາະ ໃນກ້ອງຈະມືດໆເລີຍ. ບໍ່ໄດ້ມາດົນແລ້ວ ເກືອບຮອດປີນະ ບໍ່ໄດ້ມານະ. ບັນຍາກາດຢູ່ດອຍເປັນພາບທຳມະຊາດທີ່ອົບອຸ່ນເນາະ ບໍ່ຄືໃນເມືອງເດ້ ໃນເມືອງວຸ່ນວາຍ. ບ່າວຫຼັງນີ້ມັກຢູ່ດອຍແບບນີ້ນະ. ປ່ຽນບັນຍາກາດເນາະ ບັດນີ້ພາມາທ່ຽວມາຊົມວິຖີຊີວິດຊາວບ້ານບັດນີ້ນະ ເພາະວ່າຊ່ອງຂອງບ່າວຫຼັງແຕ່ກີ້ກະບຸກເບີກກະເຮັດວິຖີຊີວິດຂອງຊາວບ້ານເນາະ. ສະບາຍເລີະມາເຖົ້າ ສະບາຍເລີະບໍ່? ຄັນໜຶ່ງ ເບິ່ງບັນຍາກາດຕອນແລງ. ຕອນນີ້ເດືອນ 3 ເນາະ ແຕ່ວ່າອາກາດຍັງກະເຢັນທຳມະດາເນາະ. ເພິ່ນເອົາລົດຊິງກັນໄປຕັກນ້ຳມາ ມ່ວນເນາະ. ເອົາ ນີ້ແຫຼະເປັນບັນຍາກາດຢູ່ດອຍ ພໍ່ແມ່ພີ່ນ້ອງ ເປັນພາບບັນຍາກາດທີ່ອົບອຸ່ນ ມີຄວາມສຸກເນາະ. ໄປໄຮ່ໄປສວນມາ. ນຳໄປເບິ່ງກ່ອນ. ໄປເບິ່ງທຳມະຊາດ ພາບທຳມະຊາດ ບັນຍາກາດຢູ່ດອຍເນາະ. ຊາວບ້ານລຸກມາແຕ່ໄຮ່ແຕ່ສວນ ຄືກັບຄົນໃນເມືອງອະເນາະ ລຸກອອກມາແຕ່ຫ້ອງວຽກ ຫ້ອງການເນາະ ເລີກວຽກມາແຕ່ຫ້ອງການ. ເປັນພີ່ນ້ອງຊົນເຜົ່າມົ້ງເພິ່ນເນາະ ເພິ່ນໄປໄຮ່ໄປສວນມາ ແລ້ວກໍ ໂອ້ ມາເຕັມຄັນລົດເລີຍ. ເອົາ ຮອດແລ້ວບັດນີ້. ຮອດເຮືອນຮອດບ້ານແລ້ວເນາະ. ເບິ່ງຂົນເຄື່ອງອຸປະກອນ ເປັນພ້າ ເປັນມີດ ເປັນເຄື່ອງເສຍຢາໄຮ່ ອຸປະກອນເຮັດໄຮ່ເຮັດສວນເນາະ. ບັດນີ້ນະ ບ່າວຫຼັງກໍຈະກັບບ້ານແລ້ວບັດນີ້ນະ. ໂອ້ ມື້ນີ້ກໍວ່າຈະຕັ້ງໃຈມາພາເບິ່ງນ້ຳຕົກຕາດ ແຕ່ວ່າໄປຫຼິ້ນນຳຜູ້ສາວ ແລ້ວກໍລົມຜູ້ສາວ ແລ້ວກໍລືມເນາະ ເລີຍແລ່ນໄປ ແລ່ນໄປ. ຊ່ວງນີ້ບ່າວຫຼັງກໍຈະພາຂຶ້ນໄປເບິ່ງວິຖີຊີວິດຢູ່ດອຍເນາະ ເບິ່ງເຮືອນຊານບ້ານຊ່ອງ ການໃຊ້ຊີວິດຢູ່ດອຍເນາະ ຈາກຫຼາຍຄລິບທີ່ໄປໃນເມືອງ. ໂອເຄເນາະ ມື້ນີ້ຄລິບນີ້ບ່າວຫຼັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ ເພາະວ່າແລງແລ້ວ ບ່າວຫຼັງກໍຈະກັບບ້ານ ເພາະວ່າໄລຍະທາງຍັງໄກເດ້. ບ່າວຫຼັງຕ້ອງຂີ່ລົດຂ້າມໜ່ວຍພູໜ່ວຍຜາພຸ້ນນະ ເບິ່ງເນາະ ໃຫ້ເບິ່ງພຸ້ນແຫຼະ. ບ່າວຫຼັງຂີ່ລົດຂ້າມໜ່ວຍພູໜ່ວຍຜາ ຂ້າມດົງພຸ້ນນະ. ດຽວບ່າວຫຼັງອະນຸຍາດຈົບຄລິບພຽງເທົ່ານີ້ກ່ອນເນາະ ດຽວເຈີກັນໃໝ່ຄລິບຕໍ່ໄປເນາະ ພໍ່ແມ່ພີ່ນ້ອງ.